ກະຊວງສຶກສາທິການ ແລະ ກິລາ ຈັດພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ໃນວັນທີ 9 ເມສາ 2025 ທີ່ສະໂມສອນໃຫຍ່ຊັ້ນ 2 ມະຫາວິທະຍາໄລແຫ່ງຊາດ, ກະຊວງສຶກສາທິການ ແລະ ກິລາ ໄດ້ຈັດພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໂດຍໃຫ້ກຽດເຂົ້າຮ່ວມ ແລະ ມອບຂອງສະຫາຍ ຮອງສາດສະດາຈານ ປະລິນຍາເອກ ພຸດ ສີມາລາວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີສະຫາຍຄະນະປະຈຳພັກ, ຄະນະບໍລິຫານງານພັກກະຊວງ, ອະດີດການນຳຂັ້ນສູງ, ສະມາຊິກພັກອາວຸໂສບຳນານກະຊວງສຶກສາທິການ ແລະ ກິລາ, ຫົວໜ້າກົມ, ຫ້ອງການ, ອົງຄະນະພັກມະຫາວິທະຍາໄລແຫ່ງຊາດ, ເລຂາຄະນະພັກຮາກຖານ ແລະ ໜ່ວຍພັກຮາກຖານອ້ອມຂ້າງກະຊວງເຂົ້າຮ່ວມຢ່າງພ້ອມພຽງ. ໂອກາດດັ່ງກ່າວ, ສະຫາຍຮອງສາດສະດາຈານ ປະລິນຍາເອກ ພຸດ ສີມາລາວົງ ໄດ້ກ່າວວ່າ, ການຈັດຕັ້ງພິທີປະດັບຫຼຽນການລະນຶກ 70 ປີຄັ້ງນີ້ ເປັນການສະແດງໃຫ້ເຫັນເຖິງຄວາມຮູ້ບຸນຄຸນຢ່າງສຸດຊຶ້ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງຂອງບັນດາສະຫາຍ ທີ່ໄດ້ອຸທິດເຫື່ອແຮງ, ສະຕິປັນຍາ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍປະເທດຊາດ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນການຍ້ອງຍໍສັນລະເສີນຄວາມທະນົງໃຈຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ທີ່ມີຕໍ່ບັນດາສະຫາຍ. ຜົນງານ, ຄຸນງາມຄວາມດີ ແລະ ວິລະກຳຂອງບັນດາສະຫາຍ ຈະຖືກຈາລຶກໄວ້ໃນໜ້າປະຫວັດສາດຄຳຂອງພັກປະຊາຊົນປະຕິວັດລາວ ແລະ ປະຫວັດສາດຂອງຊາດລາວເຮົາຕະຫຼອດໄປ. ພວກເຮົາຜູ້ທີ່ເປັນຮຸ່ນສືບທອດຈະຮ່ຳຮຽນເອົາເປັນແບບຢ່າງ ແລະ ເຊື່ອໝັ້ນຕໍ່ການນຳພາຂອງພັກປະຊາຊົນປະຕິວັດລາວ ເປັນແວ່ນແຍງແຫ່ງເສັ້ນທາງກ້າວຂຶ້ນສູ່ຈຸດໝາຍສັງຄົມນິຍົມໂດຍໄວ, ຍຶດໝັ້ນໃນອຸດົມການ, ສ້າງຄວາມສາມັກຄີເປັນປຶກແຜ່ນຢູ່ພາຍໃນພັກ, ພ້ອມກັນຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກໃຫ້ບັນລຸຕາມຈຸດໝາຍທີ່ພັກເຮົາໄດ້ກຳນົດໄວ້. ໃນພິທີໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ກ່ຽວກັບການອະນຸມັດຍ້ອງຍໍຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກກະຊວງສຶກສາທິການ ແລະ ກິລາ ທີ່ມີຜົນງານ, ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ ຈຳນວນທັງໝົດ 256 ສະຫາຍ ປະກອບດ້ວຍ ສະມາຊິກພັກບຳນານ 217 ສະຫາຍ, ຍິງ 59 ສະຫາຍ, ສະມາຊິກພັກປະຈຳການ 39 ສະຫາຍ, ຍິງ 12 ສະຫາຍ ແລະ ໃນຕອນທ້າຍກໍໄດ້ມີການມອບໃບຍ້ອງຍໍໃຫ້ແຕ່ລະສະຫາຍຢ່າງເປັນທາງການອີກດ້ວຍ.